ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວໄປຫາຊື້ໄຂ່ນົກກະຈອກເທດຢູ່ທີ່ຕະຫຼາດລາວ ນະຄອນຫຼວງວຽງຈັນ ເມືອງຫຼວງປະເທດລາວເດີ. ເປັນຕະຫຼາດທີ່ໃຫຍ່ທີ່ສຸດຂອງນະຄອນຫຼວງວຽງຈັນ. ຈອຍຢາກກິນໄຂ່ນົກກະຈອກເທດ ມາຢາກລອງຊື້ແບບວ່າມາກິນຄັ້ງແລກເບິ່ງວ່າລົດຊາດມັນຊິເປັນຈັ່ງໃດ ຫຼືວ່າໄຂ່ມັນຊິໜ່ວຍໃຫຍ່ສ່ຳໃດ. ເຫັນແຕ່ຄົນອື່ນຣີວິວລົງໃນຕິກຕັອກ ເຟສບຸກ ນູ່ນນີ້ນັ້ນ ແຕ່ວ່າຈອຍກະລອງແຊັດຖາມທາງຟາມທີ່ເຂົາເຈົ້າລ້ຽງນົກກະຈອກເທດຢູ່ ແລ້ວເຂົາເຈົ້າບອກວ່າ ຄັນວ່າຢາກໄດ້ຕ້ອງຈອງຄິວຢ່າງໜ້ອຍກໍ 4-5 ມື້ຈັ່ງຊິໄດ້ ເພາະວ່າຊ່ວງນີ້ນົກກະຈອກເທດບໍ່ຄ່ອຍໄຂ່. ເຫັນແຕ່ແບບວ່າ ບອກວ່າບໍ່ຄ່ອຍໄຂ່ ແລ້ວແບບມີແຕ່ຄົນຈອງຄິວໄວ້ກ່ອນລ່ວງໜ້າວ່າຊັ້ນ ໃຫ້ເຮົາຈອງຄິວຢ່າງໜ້ອຍກໍ 4-5 ມື້ວ່າຊັ້ນ. ຈອຍກໍເລີຍວ່າ ອົດໃຈບໍ່ໄດ້ ຢາກໄດ້ໄວ ກໍເລີຍຮີບພາກັນຂີ່ລົດໄປຫາຢູ່ທີ່ຕະຫຼາດລາວ ເມືອງຫຼວງປະເທດລາວ ຕະຫຼາດທີ່ໃຫຍ່ທີ່ສຸດຂອງນະຄອນຫຼວງວຽງຈັນ ເຜື່ອວ່າຊິມີບໍ່ ເພາະວ່າຈອຍກໍຖາມຫຼາຍຄົນ ປ້າຂອງຈອຍກໍບອກວ່າເຄີຍໄປຊື້ມາກິນຢູ່ ໄຂ່ໂຄດໜ່ວຍໃຫຍ່ວ່າຊັ້ນ ແລ້ວກໍລາຄາກໍຄື 200,000 ເຖິງ 300,000 ກີບປະມານນີ້ແຫຼະ. ແຕ່ວ່າມື້ນີ້ຈອຍກໍວ່າຢາກກິນຄືກັນວ່າມັນຊິມີບໍ່ ຊິລອງໄປເລາະເບິ່ງຢູ່ໃນຕະຫຼາດລາວເບິ່ງ ເພາະວ່າຈອຍໂພສໃນເຟສບຸກ ຜູ້ໃດກໍບອກວ່າຢູ່ປະເທດລາວມີແຕ່ຕະຫຼາດລາວເດີ ເຂົາເຈົ້າຂາຍຢູ່ໃນຕະຫຼາດລາວ ຕະຫຼາດບ່ອນອື່ນບໍ່ມີວ່າຊັ້ນ. ຈອຍກໍເລີຍວ່າຊິລອງໄປລ່າເບິ່ງຢູ່ໃນຕະຫຼາດລາວ ຄືທຸກຄົນຂີ່ລົດຜ່ານມາກວ່າຊິຮອດ ຄືແບບວ່າໂຄດດົນເລີຍ ຂີ່ລົດເປັນທາງໄປທາງ ມັນຈະເປັນເສັ້ນທາງທີ່ເຂົາເຈົ້າໄປຫາລົດໄຟລາວຈີນແບບນີ້ທຸກຄົນ. ເຮົາກໍຄືມາກັນສອງຄົນ ແມ່ນພີ່ນ້ອງເດີ ພີ່ນ້ອງອີກຄົນໜຶ່ງທີ່ມາຈາກບ້ານດຽວກັນ ຊື່ພອນເດີ ເປັນລູກພີ່ນ້ອງກັນນີ້ແຫຼະ ກໍເລີຍແບບວ່າໃຫ້ລາວຂັບລົດ ແລ້ວຈອຍກໍສອນຂີ່ລົດຈັກໄປເລີຍ ອອກຈາກແຖວຄຳຮຸ່ງ ເພາະວ່າພັກຢູ່ແຖວຄຳຮຸ່ງ ແລ້ວກໍຄືຈະໄປຫາຊື້ເດີທຸກຄົນ ຢູ່ຕະຫຼາດລາວ. ຂີ່ລົດໄປກໍຄືແບບວ່າຂ້ອນຂ້າງແບບວ່າເປັນຕາຢ້ານແດ່ແມ່ທຸກຄົນ ມັນທາງໃຫຍ່ ແລ້ວເຂົາຂີ່ລົດໄວ ແລ້ວເຮົາມາຂີ່ແບບວ່າລົດຈັກ ອີກຢ່າງເຮົາກໍຄືວ່າຈັ່ງໃດວະທຸກຄົນ ຄືວ່າຢ້ານນະເນຍ. ປະຕາແນວກໍຄືມາຮອດແລ້ວທຸກຄົນ ຕະຫຼາດລາວ ຕະຫຼາດທີ່ໃຫຍ່ທີ່ສຸດຂອງນະຄອນຫຼວງວຽງຈັນ ເປັນຕະຫຼາດທີ່ເຂົາເຈົ້າຂາຍຄົບ ແບບວ່າມີອີ່ຫຍັງກໍມີໝົດນະທຸກຄົນໃນຕະຫຼາດນີ້. ແຕ່ວ່າເບິ່ງເຂົາເຈົ້າຂາຍວ່າກວ້າງແຮງ ຍາວແຮງ ໃຫຍ່ແຮງເລີຍ. ຈອຍເຄີຍມາເລາະຢູ່ແລ້ວ ແຕ່ວ່າອັນນີ້ກໍຄືຊິມາເລາະຫາໄຂ່ນົກກະຈອກເທດວ່າຊິມີບໍ່ ເພາະວ່າຜູ້ໃດກໍບອກວ່າຢູ່ນີ້ມີວ່າຊັ້ນ ກໍເລີຍວ່າຊິມາຊອກເບິ່ງ. ອັນນີ້ກໍຄືຕະຫຼາດລາວເດີທຸກຄົນ. ດຽວຈອຍຊິພາເຂົ້າໄປເບິ່ງທາງໃນວ່າມັນຊິມີໄຂ່ຫຼືບໍ່ມີ. ດຽວໄປລຸ້ນກັນເດີວ່າຈອຍຊິໄດ້ໄຂ່ໄປກິນບໍ່ມື້ນີ້. ຢາກລອງກິນນະ ບໍ່ເຄີຍກິນຈັກເທື່ອ ເຫັນແຕ່ຄົນອື່ນຣີວິວລົງ ແລ້ວເຮົາກໍວ່າຢາກກິນ ແລ້ວມື້ນີ້ເຮົາຊິໄປຖາມ ເພາະວ່າມາຖາມມື້ວານນັ້ນ ເຂົາບໍ່ເປີດຮ້ານທຸກຄົນ. ມື້ນີ້ມາມື້ທີສອງວ່າເຂົາຊິເປີດຮ້ານບໍ່ ບ່ອນທີ່ເຂົາເຈົ້າຂາຍ. ເຂົາບອກວ່າບ່ອນທີ່ເຂົາຂາຍບ່ອນອື່ນໝົດແລ້ວ ຍັງເຫຼືອແຕ່ຮ້ານດຽວ ແຕ່ວ່າເຈົ້າຂອງບໍ່ມາ ບໍ່ເປີດຮ້ານ. ມື້ວານມາກໍບໍ່ເປີດ ມື້ນີ້ເຮົາຊິມາຖາມອີກວ່າເຂົາຊິເປີດບໍ່. ມາສະຫຼຸບແລ້ວທຸກຄົນ ນີ້ກໍຄືຮ້ານໂຕນີ້ເດີ ເຂົາຍັງປິດຢູ່ ຍັງບໍ່ເປີດ. ຈອຍກໍຊິໄປຖາມຮ້ານໃກ້ໆ ຖາມວ່າຮ້ານນີ້ເຂົາເຈົ້າຍັງບໍ່ມາບໍ່? ເຂົາບອກວ່າບໍ່ຮູ້ເລີຍວ່າເຂົາມີບໍ່ ສົງໄສໜ້າຈະບໍ່ມີ ເພາະວ່າດົນໆແລ້ວເຂົາຊິມາເປີດເທື່ອໜຶ່ງວ່າຊັ້ນ. ກໍເລີຍວ່າສະຫຼຸບເຮົາມາມື້ນີ້ກໍບໍ່ໄດ້ຄືເກົ່າທຸກຄົນ. ເພາະສະນັ້ນຈອຍກໍຄືມາຕັ້ງຫຼາຍມື້ ມາສອງມື້ກໍບໍ່ໄດ້ໄຂ່ ມີແຕ່ຈວບແຕ່ໄຂ່ເປັດ ໄຂ່ໄກ່ ໄຂ່ຫ່ານ ນູ່ນນີ້ນັ້ນ ແຕ່ວ່າບໍ່ແມ່ນໄຂ່ນົກກະຈອກເທດ ກໍເລີຍວ່າບໍ່ໄດ້ຊ້ຳ. ຕອນນີ້ໄປຈອຍກໍຊິໄດ້ຖ່າຍໃຫ້ເບິ່ງທຸກຄົນວ່າຕະຫຼາດລາວນີ້ມີຫຍັງ. ເບິ່ງ ຊ່ວງນີ້ມີໜໍ່ໄມ້ແລ້ວທຸກຄົນ ໜໍ່ໄມ້ເຂົາເຈົ້າມາແຕ່ທາງພາກເໜືອຂອງລາວ ຄືມາຈາກຊຳເໜືອ ຫຼືວ່າແຂວງຫົວພັນ. ຢູ່ບ້ານຈອຍຍັງບໍ່ຄ່ອຍມີເດີ ໜໍ່ໄມ້ຍັງບໍ່ຄ່ອຍອອກ ແຕ່ວ່າທາງຊຳເໜືອອອກແລ້ວ. ຈອຍຢາກກິນແຮງ ແຕ່ວ່າຖາມເຂົາກິໂລລະ 50,000 ກີບໜໍ່ໄມ້ ແຕ່ວ່າຍາມນີ້ຍັງບໍ່ຂົມເທື່ອເດີ. ຊຶ່ງແນວກິນກໍຄືມີຫຼາກຫຼາຍແບບ ມີຫຼາຍຢ່າງເລີຍທຸກຄົນ ແຕ່ວ່າຈອຍຊິບໍ່ໄປຖ່າຍບ່ອນທີ່ເຂົາເຈົ້າຂາຍຊີ້ນຂາຍປາ ຈອຍບໍ່ສາມາດຖ່າຍໄດ້ ເພາະວ່າຈອຍຢ້ານມັນຊິຜິດກົດຂອງເຟສບຸກ. ເພາະສະນັ້ນຈອຍກໍເລີຍວ່າຖ່າຍເອົາແຕ່ຜັກແຕ່ໜໍ່ໃຫ້ທຸກຄົນເບິ່ງ ເພາະວ່າຕະຫຼາດມັນກວ້າງໃຫຍ່ແຮງ ເບິ່ງແລ່ໄປຈົນສຸດໝ່ອງກໍບໍ່ສຸດນະ ໂຄດຍາວແລ້ວກໍໂຄດກວ້າງ. ຈອຍຢາກໄປຖ່າຍແບບວ່າເຂົາເຈົ້າຂາຍຊີ້ນຂາຍປານູ່ນນີ້ນັ້ນໃຫ້ເບິ່ງຢູ່ ແຕ່ວ່າເຮົາບໍ່ສາມາດຖ່າຍໃຫ້ເບິ່ງໄດ້ ຢ້ານມັນຊິດຣາມາ ເພາະວ່າເຂົາເຈົ້າຂາຍແບບຊີ້ນນູ່ນນີ້ນັ້ນກໍຫຼາຍແຮງ. ມັນເປັນຕະຫຼາດທີ່ໃຫຍ່ ແລ້ວເຂົາເຈົ້າຂາຍແບບມີທຸກຢ່າງເລີຍນະທຸກຄົນຢູ່ນີ້ນະ. ແຕ່ອາດຈະບໍ່ມີບາງຢ່າງທີ່ເຮົາຢາກໄດ້ກໍມີ ມີແຕ່ມາເລາະເບິ່ງ ຄືຢ່າງທີ່ຈອຍຢາກໄດ້ໄຂ່ນົກກະຈອກເທດ ມາເລາະເບິ່ງກໍຄືບໍ່ມີ. ເພາະສະນັ້ນມື້ນີ້ກໍຄືອົດທຸກຄົນ ຖ້າເບິ່ງມື້ໜ້າຈອຍຊິລອງສັ່ງທາງຟາມເພິ່ນວ່າຊິໄດ້ບໍ່ ຫຼືວ່າບໍ່ໄດ້ກໍຖ້າເບິ່ງກັນເດີ. ສຳລັບຄລິບນີ້ຈອຍກໍຊິໄດ້ມາຈົບຢູ່ແຖວໆນີ້ແຫຼະທຸກຄົນ ເພາະວ່າອຸດສ່າມາຫາສອງມື້ສຸດທ້າຍແລ້ວ ເຂົາເຈົ້າບໍ່ເປີດຮ້ານ ແລ້ວອີກຢ່າງກໍບໍ່ຮູ້ວ່າຢູ່ໃນຮ້ານຫັ້ນມີແທ້ບໍ່ ເພາະວ່າເຂົາປິດໄວ້ຕະຫຼອດ. ດຽວມື້ໜ້າຊິມາເລາະເບິ່ງໃໝ່. ອັນນີ້ຄືຈະເປັນຕະຫຼາດທີ່ໃຫຍ່ທີ່ສຸດຂອງເມືອງຫຼວງປະເທດລາວແລ້ວເດີທຸກຄົນ. ເປັນຕະຫຼາດລາວ ຜູ້ໃດໄດ້ໄປໄດ້ມາຢາກກິນອີ່ຫຍັງກໍສາມາດເຂົ້າມາເບິ່ງໃນຕະຫຼາດນີ້ໄດ້. ແນວກິນມີຫຼາຍແຮງ ຜູ້ໃດຢາກກິນຫຍັງກໍສາມາດເຂົ້າມາເບິ່ງໄດ້. ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.